ລິບນີ້ກໍຝາກໄປເຖິງບັກມົນ ກິນໄກ່ອົບເຟືອງ ບໍ່ເອີ້ນມັນ. ສະບາຍດີທຸກຄົນເນາະ ມື້ນີ້ເຮົາກໍຊິມາເຮັດຕາໄກ່ອົບເຟືອງກິນເນາະ. ດຽວເຮົາກໍໄປຊອກຂໍກະປິດຂະໜົມມາເນາະ ຂໍນຳເພິ່ນມາ ແລ້ວເຮົາກໍຊິມາຜ່າຫົວມັນອອກເນາະ ເພື່ອເອົາໄວ້ຊຸກໂຕໄກ່ເຂົ້າໄປໃນຫັ້ນເນາະ ເວລາເຮົາໄປເຜົາ. ຫຼັງຈາກເຮົາປັດແລ້ວກໍຊິປະມານນີ້ເນາະ. ອັນນີ້ກໍແມ່ນເຄື່ອງທີ່ເຮົາຈະຕຳເອືອບໂຕໄກ່ເນາະ. ໄກ່ຄົວແລ້ວແລ້ວ ເຈາະກົ້ນແລ້ວ ເອົາມາຕຳເຄື່ອງເອືອບອັນນີ້. ເຊບເຕັງນັ້ນ ເຊບມືໂປ້ ນີ້ແມ່ນເຊບແບັງນີ້. ຄລິບນີ້ກໍຝາກເຖິງບັກມົນ ບັກຍຸ້ຍ ແລ້ວກໍບັກກີ້ຫຼອຍ ກິນໄກ່ອົບເຟືອງບໍ່ເອີ້ນເຂົາ. ສູ້ຕາຍແລ້ວ ເບິ່ງໄກ່ ເມື່ອຍສວນ ເມື່ອຍສວນສຸດແລ້ວ ສູ້ບໍ່ມາ ກິນເອງ. ືອງ ທີ່ໃຫ້ໄວ້ຕັ້ງແຕ່ຕອນປັ່ນເຂົ້າກັບບັກມົນ ນັດກັນວ່າຊິເຮັດໄກ່ອົບເຟືອງກິນວ່າຊັ້ນ ຈົນຜ່ານມາ 3 ເດືອນລະ ຍັງບໍ່ໄດ້ກິນ. ມື້ນີ້ເຮົາກໍເລີຍຈັດການເອງຊະ ບໍ່ເອີ້ນມັນອີກນະມື້ນີ້ ກິນອ່າງມັນອີກ. ກະປິດເຮົາ ມັນເປັນແກ້ວເນາະ ດ້ານໜຶ່ງມັນບໍ່ເປັນໂລຫະໝົດ ມັນກໍເລີຍແຕກ ມັນກໍເລີຍຕ້ອງໄດ້ເອົາອັນນີ້ມາປິດ ເພື່ອບໍ່ໃຫ້ຄວັນເຂົ້າຫຼາຍ ມັນຈະບໍ່ຂິວ. ໜ້າຈະສຸກແລ້ວລະ FC ນັ່ງຖ້າກິນ. ມາ ເຮົາມາເບິ່ງນຳກັນເນາະ ວ່າມັນຊິສຸກແລ້ວບໍ່. ວ້າວ ເຫຼືອງອາລ່າມເລີຍເນາະ. ທຸກຄົນ ບັດນີ້ມາເປີດຖັງພ້ອມກັນເລີຍ ໜຶ່ງ ສອງ ສາມ. ວ້າວ ສຸກເປັນຕາແຊບອີ່ຫຼີເນາະ. ສວຍງາມ ເຫຼືອງເອີ. ເຫຼືອງອາລ່າມເລີຍ. ຊ່ຳໆ. ໄປ. ມາ ລຸກມາ ລຸກມາບັດນີ້ ເບິ່ງຜົນງານ. ພໍດີແຊບ. ລົດຂອງແມ່ເຕັງວ່າ. ຄລິບນີ້ກໍຝາກໄປເຖິງບັກມົນ ກິນໄກ່ອົບເຟືອງ ບໍ່ເອີ້ນມັນ. ແຊບບໍ່? ແຊບ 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 ເລືອກຫາມັນດີກວ່າ. ເອົາແຈ່ວສີປະຈຳຕົວະ. ບໍ່ຕ້ອງຖ່າຍ ເຮົາບໍ່ຢາກ. ກິນ. ສູດ. ກິນໄດ້. ໂອ້ຍ ຂອງບໍ່ແຊບ ຍັງແຕ່ບໍ່ຫຍ້ຳດຸ.